ໃສ? ນີ້. ໂອ້ ແມ່ນຝົນຊິຕົກຫວາ? ແມ່ນ. ທັກທາຍສະບາຍດີກັນອີກໜຶ່ງ EP ສະບາຍດີ. ສະບາຍດີໄໝ? ສະບາຍດີ. ນ້ອງນ້ຳຊິພາ FC ໄປໃສ? ໄປ ສະຫວັນນະເຂດ. ໄປບິກຊີ ເອີຍ ໄປອັນນ່າ ເຊເວັ່ນບໍ? ແມ່ນ. ຢູ່ເມືອງລາວມີເຊເວັ່ນບໍ? ບໍ່ຮູ້. ບໍ່ຮູ້ຄືກັນ. ໄປເບິ່ງເນາະ ມາລຸ້ນນຳກັນວ່າ ຢູ່ເມືອງລາວຊິມີເຊເວັ່ນຫຼືເປົ່າ? ຄັນມີເດ? ອ້າຍນ້ຳຊິຫາ ນ້ຳຊິຫາ. ຫາຫຍັງ? ອ້າຍນ້ຳຢາກກິນຂະໜົມໂກໂກໂລນະ. ໄປກິນເຂົ້າຜັດເຊເວັ່ນບໍ? ຢາກກິນຂະໜົມໂກໂກໂລ. ຂະໜົມຫຍັງ? ຂະໜົມໂກໂກໂລ. ຊັອກໂກແລັດຫັ້ນນະ. ເອີ ຂະໜົມຊັອກໂກແລັດໂກໂກໂລ. ເຄີຍກິນບໍ່? ບໍ່ເຄີຍລູກ. ໄປ ດຽວເຮົາອອກເດີນທາງຈາກນີ້ໄປສະຫວັນນະເຂດ ຍັງອີກປະມານ 140 50 150 ກິໂລແມັດ. 150 ກິໂລແມັດ. ສຳລັບເສັ້ນທາງເລກທີ 12 ກະຈະມີຂ່າວດີເນາະ ພີ່ນ້ອງເນາະ ຈະມີຂ່າວດີ ຄືຈະມີບໍລິສັດຈາກປະເທດໄທທີ່ຈະມາເຮັດຖະໜົນແຫ່ງນີ້ ເປັນເສັ້ນທາງ 10 ກວ່າແມັດເນາະ ຕາມຂ່າວພີ່ນ້ອງເອີຍ. ກະເປັນການ ຕາມທີ່ເພິ່ນອອກຂ່າວ ກະຄືເປັນການຊ່ວຍເຫຼືອລ້າຂອງລັດຖະບານໄທ ຊ່ວຍໃນການເຮັດເສັ້ນທາງເລກທີ 12 ເລີ່ມຕົ້ນຈາກຕົວເມືອງທ່າແຂກ ໄປຫາດ່ານນາເພົ້າ ຊາຍແດນຫວຽດນາມ. ຈະເປັນການລົງທຶນຊ່ວຍເຫຼືອລ້າຂອງລັດຖະບານໄທ ເຊິ່ງແບ່ງອອກເປັນສອງໄລຍະ ຕາມທີ່ບ່າວຕຽງຄຳໄດ້ຟັງຂ່າວຂອງແຂວງຄຳມ່ວນ. ກະຕ້ອງຂອບໃຈທາງລັດຖະບານໄທທີ່ມາສ້າງເສັ້ນທາງໄວ້ເນາະ. ກະເຊື່ອໝັ້ນວ່າໃນການສ້າງເສັ້ນທາງເລກທີ 12 ຄັ້ງນີ້ ກະຊິເກີດຜົນດີຕໍ່ສອງປະເທດເນາະ ນັ້ນກະຄືປະເທດໄທ ປະເທດລາວ ແລ້ວກະແຖມຍັງໄປອີກປະເທດຫວຽດນາມ ທີ່ຈະຕ້ອງໄດ້ຮັບຜົນປະໂຫຍດຮ່ວມກັນ ເພາະວ່າສິນຄ້ານີ້ສ່ວນໃຫຍ່ແລ້ວກະຊິແມ່ນຂົນຈາກໄທໄປຫວຽດຢູ່ແລ້ວເນາະ ໂດຍສະເພາະແມ່ນຜົນລະໄມ້ ໝາກໄມ້ໄທ ຖືວ່າຜ່ານເສັ້ນທາງນີ້ຫຼາຍແຮງພີ່ນ້ອງເອີຍ ມື້ໜຶ່ງເປັນຮ້ອຍໆຄັນ. ຄັນຊັ້ນແລ້ວໃນການສ້າງເສັ້ນທາງໃນຄັ້ງນີ້ ກະອາດຈະ ທາງພີ່ນ້ອງທາງຝັ່ງໄທກະຊິໄດ້ຜົນປະໂຫຍດຫຼາຍເຕີບຫັ້ນແຫຼະພີ່ນ້ອງເອີຍ. ປະເທດລາວໄດ້ຜົນປະໂຫຍດຫຍັງ? ກະຄືໄດ້ເສັ້ນທາງງາມ ແລ້ວກະມີເສັ້ນທາງທ່ຽວທີ່ສະດວກສະບາຍຂຶ້ນ. ອັນນີ້ກະຕ້ອງຂໍຂອບໃຈທາງຜູ້ຫຼັກຜູ້ໃຫຍ່ຈາກທັງສອງປະເທດ ສອງລັດຖະບານເນາະ ທີ່ແນເຫັນຄວາມສຳຄັນຂອງຖະໜົນໝາຍເລກທີ 12 ຊາວບ້ານໃນຂົງເຂດນີ້ກະຊິໄດ້ຮັບຜົນປະໂຫຍດສູງສຸດ ທ່ຽວໄປທ່ຽວມາສະດວກສະບາຍສູງສຸດເນາະ. ໄປ ບາດນີ້ພວກເຮົາເດີນທາງໄປສະຫວັນນະເຂດ ຫຼືວ່ານະຄອນໄກສອນເນາະ. ດຽວໄປເບິ່ງກັນ ນ້ອງນ້ຳຊິໄດ້ເຂົ້າເຊເວັ່ນຢູ່ຝັ່ງລາວຄັ້ງແລກເນາະ. ດີໃຈບໍ່? ດີໃຈແຮງ. ແຮງສ່ຳໃດ? 100 ພັນລ້ານ. ໂອ້ 100 ພັນລ້ານພຸ້ນນະ. ໄປພີ່ນ້ອງ ດຽວເດີນທາງເລີຍ. ໂທລະສັບແມ່. ຫາອີ່ຫຍັງໂທລະສັບແມ່? ຕັ້ງຕົວໃດ? ກໍແມ່ນເບິດນັ້ນແຫຼະ ເຊໂນ ເຊັນເຕີພອຍ ເຊໂນ. ຮອດຕາມເດີ ນ້ຳເດີ. ເຊໂນແລ້ວ. ຕົ້ມໄກ່ ສອງມືນະ ແປວ່ານ້ຳບໍ່ເຈັບ. ຫື? ແມ່ນໃຜຢາກເຂົ້າເຊເວັ່ນແດ່? ອ້າຍນ້ຳ. ອ້າຍນ້ຳ ເຂົ້າໄປເຮັດຫຍັງ? ຢາກເຂົ້າ. ຫຶ? ຊິເຂົ້າໄປເຮັດຫຍັງ? ປຕທ. ໂອ້ ຄື ປຕທ ນີ້ຊິມີເຊເວັ່ນ ເປັນ ພາສາລາວແມ່ນບໍ່? ເປີດເຊເວັ່ນນຳພຸ້ນນະ. ຄືໃນລາວໃຕ້ນີ້ກະຊິມີແຕ່ສະຫວັນນະເຂດ ເຊເວັ່ນ ສະຫວັນນະເຂດກັບ ພໍ່ ອ້າຍນ້ຳເຈີເຊເວັນແລ້ວ ເຊເວັນ ເຊເວັນ ເນີ ເຊເວັນ ເຊເວັນ ໃສເຊເວັນ ເຊເວັນ. ໂອ້ໂຫ ເມືອງລາວກໍມີເຊເວັນ ໄກ່ທອດ ແຮມເບີເກີ. ເມືອງໄທນະ ມັນຊິມີເຊເວັນບໍ່? ມີຫຼາຍ. ຖາມວ່າເມືອງລາວນີ້ມີເຊເວັນບໍ່? ເມືອງໄທມີຢູ່ແລ້ວ. ໃສເຊເວັນນີ້ບໍ່? ແມ່ນ ປ້າເຊເວັນ ແຕ່ເຮົາຮູ້ນະ ມັນແຕກຕ່າງນະ. ບໍ່ ມັນແຕກຕ່າງແນວໃດ? ມັນມີປ້າຍເຊເວັນ. ອັນນີ້ສະປ້າຍເຊເວັນ ປ້າຍເຊເວັນ ມັນເປັນຂອງຈິງມາຕະຫຼອດ. ໄປລູກ ບໍ່ລົງລະ ນ້ຳດີໃຈ. ໄປ ຖ່າຍຄລິບກັນເດີ ລະວັງເດີ. ໄປສັ່ງກາແຟເອົາໄດ້ບໍ່? ສັ່ງຫຍັງເກາະ? ຮະ? ກາແຟ. ເອີ ອາເມຊອນຫັ້ນ. ໄປ ໂອ້ ຕຽມໂຕລົງແລ້ວພຸ້ນນະ ພຸ້ນນະ ພຸ້ນນະ ພຸ້ນນະ. ເບິ່ງລົດເດີລູກເອີຍ. ເບິ່ງໄດ໋ ຢ້ານລົດເຂົາເຈົ້າແລ່ນມາເລນເຮົາ. ເອີ ເບິ່ງລົດ ເບິ່ງລົດ. ໃສ່ເກີບ ໄປ ໃສ່ ໃສ່ເກີບ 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 ໃສ່ເກີບບໍ່ໄດ້ ໃສ່ເກີບບໍ່ໄດ້. ຫວ່າງນີ້ມັນໃຫ້ຈອດອີກຄັນໜຶ່ງໄດ໋. ເອີ ອ່ະ ລົງ ລົງ ລົງ. ໂອ້ຍ ໄປ ໄປ. ຢູ່ເມືອງລາວກໍໄດ້ເຂົ້າເຊເວັນ. ຢາກເຂົ້າແຮງແລ້ວ ຢາກເຂົ້າແຮງເຊເວັນ ບາງຄົນ. ຢາກ ອ່ະ ມັນບໍ່ຖືກທາງເລີຍນີ້. ໄປ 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 ໄປເລີຍເພາະ ແຕ່ບັກນ້ຳຄ່ະ. ເອີ ບັກນ້ຳມັນກໍຊິເປັນແນວນັ້ນແຫຼະ ຄັນໃຫ້ມັນເລືອກນະ. ໂອ້ ຜູ້ນ້ອຍ. ໄປ ເອົາຕົວເດີ. ດີໃຈແຮງນີ້ ໃຫ້ເບິ່ງໜ້າດູ ເຮັດແນວໃດ? ສະບາຍດີ. ເອົາປີກແມ່ເຖົ້າແດ່ລູກ ປີກແມ່ເຖົ້າແດ່. ໄປ ໄປເລາະທາງເຂົ້າໜົມພຸ້ນໄປ. ເດ້ ມາເອົາຫຍັງ? ມາເອົາ ດີໃຈໄດ້ມາເອົາ. ລັອກລົດແລ້ວບໍ່? ຮະ? ລັອກລົດແລ້ວບໍ່? ແມ່ນ. ເບິ່ງສິນຄ້າຢູ່ໃນເຊເວັນສະຫວັນນະເຂດ ຢູ່ເຊໂນ. ສ່ວນໃຫຍ່ກໍຈະເປັນຂອງ CP. ມາເບິ່ງກັນວ່າລະ ສິນຄ້າຊິຄືກັນບໍ່ພີ່ນ້ອງ ກັບຢູ່ປະເທດໄທ. ນີ້ກໍຈະເປັນກາແຟ ສຸມກາແຟ ກາເຟລູກ. ອໍ ມັນມີຕົວອື່ນ. ໃສ? ເຊລາປີ. ແມ່ນຫຍັງ? ອັນນັ້ນກໍພວກເວັນຕາສະໄປ ອັນນີ້ກໍໄອສ໌. ຈອກເທົ່າໃດ? 14,500. ອັນນັ້ນຈອກນ້ອຍໆ ຕົວນີ້ດີກວ່ານີ້ ນີ້ໆໆ ດີກວ່ານີ້. 9,000 ແມ່ນຫຍັງນະ? ກິນນ້ຳແຂງຫັ້ນນະ ນ້ຳແຂງຈອກໜຶ່ງ. You go first. ໄປເລືອກເອົາໃຫ້ລູກ ລູກຈະເອົາອັນໃດ? ຟິດໂຊ ລາຄາຄືບໍ່ເຫັນ. ໂອ້ ອາຫານໝາກໍມີ. ຫາກໍໄດ້ອັນດຽວນີ້ແຫຼະ. ຫາກໍໄດ້ອັນດຽວ. ມັນເທົ່າໃດຕົວນີ້? ເບິ່ງກ່ອນ ເບິ່ງກ່ອນວ່າແຂ້ວອ້າຍນ້ຳນະ ແຂ້ວຫ້ຽນເບິດແລ້ວນະ. ໂອ້ ອ້າວ ກິນບໍ່ໄດ້ຕິ ແຂ້ວອອກນີ້. ແຂ້ວອອກ. ເອົ້າ ຖືກເພິ່ນນະລູກ ຖືກເພິ່ນນະ. ຄວາມດີໃຈເນາະ. ເອົາ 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 ນີ້ ໂອນ ມາເບິ່ງອັນນີ້ກ່ອນເນາະ. ເບິ່ງອັນນີ້ກ່ອນດູ ລາຄາເທົ່າໃດ? 69,000 ໄດ໋. ເອົາບໍ່? 69,000 ໄດ໋. ແມ່ນຫຍັງ? ອັນ ຕົວໃຫຍ່ຕິ? ຕົວໃຫຍ່. ເອົາລະ ເອົາບໍ່? ຄັນບໍ່ມີກໍເອົາ. ຖ້າທຽບກັບຮ້ານສ່ຳກັນບໍ່? ບໍ່ຮູ້ ບໍ່ໄດ້ຊື້ດົນ. ເອົາຊະ. ຕົວໃດ? ເອົາ for men Nivea for men. ຂອງຜູ້ຊາຍໝົດເລີຍ. ຕົວນີ້ບໍ່ຫອມ. ອ້າຍມີແລ້ວບໍ່? ບໍ່ເອົາບໍ່ລູກ? ມີແລ້ວ. ເອົາບໍ່? ມາເລືອກເອົາແມ່ ຄັນລູກຊິ ຽວ. ເອົາໄປໃຊ້ໂລດ ເປັນຜູ້ຊາຍຕ້ອງໃຊ້. ເດັກນ້ອຍມັກແຮງເນາະ ເດັກນ້ອຍ ໃຫ້ກັບມາອີກຈົນໄດ້ອີກທາງນັ້ນ. ອ້າຍນ້ຳເລືອກເອົາຫຍັງ? ເອົາແລ້ວ ເຮົາມາກິນຢູ່ນີ້ກໍໄດ້ນີ້ ມານັ່ງກິນຢູ່ນີ້ ຊາດແບັດກິນຢູ່ນີ້. ຫ້າມເດີ ຂອງຫຼິ້ນເດີ ຍິນບໍ່? ຂອງຫຼິ້ນນີ້ຫ້າມເລີຍ ເຂົ້າໃຈບໍ່? ຮູ້ຄວາມບໍ່? ຟັງຄວາມບໍ່? ແມ່ນຫຍັງ? ເອົາ ມັກອັນນີ້ ຈັກພັນລູກ? ອັນນີ້ຈັກພັນ? ເບິ່ງລາຄາດູ 87,000 ຜູ້ໃດ? ບໍ່ແມ່ນໂຕນັ້ນ ໂຕນີ້ຫາ 125,000 ຈ້າ. 125,000 ເອົາໃຫ້ຫຍັງລູກ? 125,000 ຢ່າຊະລູກ ໄປຊໍສີຊື່ໆ ເຮົາໄປຊື້ເອົາຢູ່ຮ້ານນອກກໍໄດ້. ອັນນີ້ມັນເປັນຂອງແບຣນ ໃຊ່ ຄືອີ່ພໍ່ຊື້ມາໃຫ້ແຕ່ໄທນີ້ຊະ ເບິດລະ. ອ້າຍນ້ຳຊິກິນອີ່ຫຼີບໍ່? ເອົາຊະ ໄປເລາະເອົາຢູ່ຕະຫຼາດສະຫວັນໄຊ. ຖ້າບັກນ້ຳມັນບໍ່ກິນຊໍສີເຂົ້າໄປແລ້ວ ຄືຊິຍັງໃນແຕ້ມໂຮດຢູ່ດອກ. ເອົາອັນນັ້ນ ໂອເຄ. ບໍ່ເອົາກໍໄດ້ນີ້ ໄປຊື້ເອົາຢູ່ພຸ້ນເອົາ. ໂຕຊໍທຳມະດາ ມັນຄືກັນບໍ່ເທົ່ານີ້? ຄືກັນຫວາ? ຄືດຽວຫັ້ນແຫຼະ ຄືດຽວ. ຮະ? ມັນບໍ່ຄືແນວໃດ? ໄປເລືອກເອົາຢູ່ຕະຫຼາດສະຫວັນໄຊ. ມັນຄັກບໍ່ໂຕນີ້? ມັນຄັກບໍ່ແລະ? ຄັນມັນຄັກລະເອົາ. ລຸງກໍຈະໃສ່ຝາໃຫ້. ເບິດລະບໍ່? ອອກບໍ່? ໂທ ອ້າຍຍັງຊິເອົານີ້. ໝົດແລ້ວເດີ ຍັງຢູ່. ລູກສາວຍັງຕື່ມບໍ່? ເອົາໄປໄລ່ ເອົາໄປໃຫ້ເພິ່ນໄລ່ເລີຍລະລູກ. ລູກສາວຍັງເອົາໄປໃຫ້ເພິ່ນໄລ່ເລີຍພໍລະບໍ່? ເອົາແນວທີ່ມັນກິນໄດ້. ເອົາແຫຼະ ນີ້ ເອົາໄໝ? ເອົາໃຫ້ເພິ່ນໄລ່ເລີຍ ເພິ່ນກຳລັງໄລ່ເງິນ. ບັກນ້ຳມັນບໍ່ກິນນ້ຳ ມີແຕ່ຢາກມາຫຼິ້ນເຢັນຊື່ໆ ແມ່ນບໍ່? ມີຫຍັງ? ອັນໃດ? ມີຫຍັງ? ອັນນີ້ແມ່ນຫຍັງກັນນະ? ເບິດລະລູກ. ໝີ່ບໍ່ມີ ໝີ່ບໍ່ມີຕົວະ. ໄປ. ຈະໄດ້ໄປຮອດໜອງໄດ້ບັດນີ້ໄດ໋ ປ້ຳໝີ່ໄດ໋. ໄປ ເອົາໄປຈ່າຍ. 67. ອ້າຍນ້ຳ. ໄປ ດຽວອອກຖ້າເດີ ດຽວ ເອົານີ້. ອັນນັ້ນໃຫ້ເຂົາຫິ້ວ ເອົານີ້ ໃສ່ຫິ້ວ ປັນນ້ຳອອກມາ. ກິນກ່ອນໄດ້ບໍ່? ຮະ? ຢາກ ເອົາໄປນັ່ງ ເທົ່າໃດລະ? ໄປ ໄປ ເອົາ ອອກມາ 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 ເລັວໆ ມາ ອອກມາຈ້າ ແລ້ວປິດປະຕູ. ພີ່ນ້ອງ ພາເດັກໆແວ່ເຊເວັ່ນໜ້ອຍໜຶ່ງເນາະ ພໍດີກຳລັງເດີນທາງໄປຫານ້ອງສາວຢູ່ສະຫວັນນະເຂດເນາະ ຍັງມີນ້ອງສາວອີກຄົນໜຶ່ງ ເຊິ່ງເປັນເອື້ອຍຂອງຫຼ້ານ້ອຍ ເປັນເອື້ອຍຂອງຫຼ້ານ້ອຍ ເພິ່ນແຕ່ງງານແລ້ວເພິ່ນມາເຮັດທຸລະກິດຢູ່ແຂວງສະຫວັນນະເຂດເນາະ ຢູ່ຕົວເມືອງໄກສອນ ນະຄອນຫຼວງ ນະຄອນໄກສອນ ພົມວິຫານ. ພວກເຮົາກໍມາແວະເຊເວັ່ນຈັກໜ້ອຍໜຶ່ງ ດຽວກໍຊິເດີນທາງໄປຫານ້ອງສາວອີກຄົນໜຶ່ງ.